ສະບາຍດີພີ່ນ້ອງ ມາເບິ່ງຈູບລົມພີ່ນ້ອງ. ອ້າວ ໂອ້ຍ ໂອ້ ຍັງເລິກຢູ່ເລີຍໜອງນີ້ເນາະ. ຮະ ໂອ້ຍ ໂຍກະຈົກໃໝ່ ໄດ້ຢູ່ບໍ່ ປາຄໍ່ໃຫຍ່? ໂອ້ ບໍ່ນັ້ນເຕັງຈູບກໍໄດ້ຄູ່ດຽວເອງນະ ຄູ່ດຽວເອງຈູບມັນ. ໂອ້ ປາກະເດີດໄດ້ບໍ່ 10 ໂຕ? ໂອ້ ທີມງານ ເບິ່ງປາຄໍ່ໃຫຍ່ກ່ອນ. ໂອ້ ຍັງບໍ່ທັນໄດ້. ໂອ້ ຢູ່ພຸ້ນບໍ່ປາຄໍ່ໃຫຍ່? ອໍ ຈູບມັນອັນນັ້ນ ຍັງອັນນັ້ນນະ ຍັງບໍ່ທັນໂບກຊ້ຳ ເຫຼືອຂະໜາດນີ້. ຮະ ຈູບມັນບໍ່ໄດ້ໂບກສ່ຳໃດ ເຫຼືອ ເອີຍ ພຽງຫົວເຂົ່ານີ້. ໂບກຈະໄດ້ ໄອ້ ບໍ່ໄດ້ຈັກຈັ່ງຊີ້. ໂອ້ຍ ບາດຫຼັງຊິເອົາຈັກຈັ່ງຊີ້ແດ່ລົງໃສ່ ຈະ ໂອ້ຍ ຈູບໂປມມັນໂລດ ຕັນຮູແລ້ວມັນບໍ່ນັ້ນ. ໂປມຈະໄດ້ໝໍເຮັດກະ ຄົນກະເຮັດບໍ່ເປັນແດ່. ຫອຍມັນຂີ້ຕົມມັນຫຼາຍ ເພາະວ່າຂ້ອຍມັນເປັນໜອງໃໝ່ເດ້. ບໍ່ຄ່ອຍໄດ້ເທົ່າໃດ ລໍຖ້າໜອງເຈົ້າຂອງແຫຼະ ອາທິດສອງອາທິດນີ້ແຫຼະ ມັນເລີ່ມແຫ້ງແລ້ວ ໜອງຕົວລຸ່ມ ເປັງໃສ່ຄືນມັນນັ້ນ. ຝັງທໍ່ເດ້ໃສ່. ບໍ່ ໂຄນກະບໍ່ຫຼາຍສ່ຳນັ້ນດອກ ຂອງຕິ ແຕ່ວ່າ ໝາກຫອຍຫຼາຍເນາະ ໝາກຫອຍເນາະ. ໂອ້ຍ ວ່າຫວ່ານມັນກັບບໍ່ຫວັດນີ້ກໍໄດ້ຫຼາຍເຕີບເດ້ມັນນະ. ວ່າໜອງໃຫຍ່ ຮະ ມາຫວ່ານໜອງໃຫຍ່ເດ້ບັດນີ້ ມາຫວັດບັກວັນໄຊ ແລ້ວກະບັກໄຮ ບັກນ້ອຍ. ທາງໃນຂອງບັກວັນໄຊມັນອັນນັ້ນຈູດອກ ຍັງຕິ ໜອງໃນ. ແຕ່ຈົກຈັກສາມສີ່ບ່ວງເນາະ ບ່ອນກາງໆເນາະ. ບໍ່ນາ ນີ້ບ່ອນເນີນນີ້ ຢ່າງມັນຈົກແຄ່ບ່ອນເລິກນີ້ກໍພໍ. ໃຫ້ມັນມີຊານ ມັນບໍ່ມີຊານບໍ່ຢູ່ ປາຂອງຂ້ອຍບໍ່ມີຊານຍັງບໍ່ຢູ່. ແນ່ ຂີ້ຕົມບໍ່ຫຼາຍ ມີແຕ່ດິນ. ໃສ່ທີ່ກະຖັງຫັ້ນ ໃສ່ຖັງດຽວກັນເນາະ. ໂອ້ຍ ລະວັງປາດຸກເດ້ ປາດຸກ ໄອ້ປັກໝໍຮັດມັນນັ້ນລົງນ້ຳຈົນບໍ່ໄດ້. ໂອ້ຍ ປາໃຫຍ່ເດ້ ມັນຈັ່ງໄດ້ຫຼາຍໆ. ມັກຄລິບນີ້ກໍກົດໄລກົດແຊເດີພີ່ນ້ອງ ອອກໄປ ນີ້ແຫຼະ ຈູບຫຼຸມທຳມະຊາດ ບໍ່ຄ່ອຍໝານເທົ່າໃດພີ່ນ້ອງ. ຄລິບນີ້ກໍຄຳວ່າສະບາຍດີ.